ດີອາຈານ ແລະ ໝູ່ເພື່ອນທຸກຄົນເນາະ. ມື້ນີ້ກຸ່ມໜຶ່ງຊິມາເຮັດການທົດລອງກ່ຽວກັບເຄນຄັນເລື່ອນ ໃນວິຊາຟີຊິກທາດໄຫຼ ໃນຫົວຂໍ້ເຄນຄັນເລື່ອນ. ໃນກຸ່ມໜຶ່ງຈະມີ ໂສທະຍາ ດິດທະວົງ, ສອງ ຈີ ແສງມະນີ, ສາມ ເພັດນຸພອນ ເທບພະລັດຕະນະ, ສີ່ ບົວວັນ ພັນທະວົງ. ໃນການທົດລອງຂອງເຮົາເນາະ, ຂັ້ນຕອນທຳອິດໃນການກຽມອຸປະກອນຂອງເຮົາກໍຈະມີດັ່ງນີ້ເນາະ. ອຸປະກອນໃນການສ້າງເຄນຄັນເລື່ອນຈາກກະດາດແຂງມີດັ່ງນີ້: ໜຶ່ງ ສະແລັງສອງອັນ, ສອງ ສາຍສະໂລມໜຶ່ງອັນ, ສາມ ທໍ່ດູດ 11 ອັນ, ສີ່ ກາວຫຼອດ, ຫ້າ ໄມ້ຈິ້ມແຂ້ວ, ຫົກ ແກັບ, ເຈັດ ມີດຕັດ, ແປດ ມີດຄັດເຕີ, ນ້ຳແດງ, ເກົ້າ ນ້ຳແດງເນາະ, 10 ວົງແຫວນມີຢູ່ 44 ອັນ, 11 ປືນກາວ. ຂັ້ນຕອນຕໍ່ໄປເຮົາຈະມາເວົ້າວິທີສ້າງເນາະ. ວິທີສ້າງກໍຄື ເຮົາຈະເອົາຫຼອດສະແລັງ ຄືມີຄວາມໃຫຍ່ຄືບັນຈຸໄດ້ທາດແຫຼວ 5 ມິລລີລິດຕໍ່ຊີຊີ ແລະ ເຮົາຈະມີກະດາດແຂງພື້ນຢູ່ລຸ່ມປະມານຢູ່ 22 ຄູນ 38 ຊັງຕີ ແລະ ເຮົາຈະຕັດຄືກະດາດແຂງປະມານສ່ຳໄມ້ກະແລັມ ມີຢູ່ເບື້ອງລະຫົກອັນ ລວມທັງໝົດມີ 12 ອັນ. ຈະໃສ່ວົງແຫວນນອກ ແລະ ໃນຄື 14 ອັນ ແລ້ວແຕ່ຈະຕັດ. ສ່ວນພື້ນກະດາດແຂງທາງເທິງ ຈະໃສ່ປະມານຢູ່ 18 ຄູນໃຫ້ 18 ຊັງຕີ. ສ່ວນຄືເຮົາຕິດກະດາດສ່ວນເທິງ ຄືເຮົາຕິດແຕ່ຂ້າງໃດຂ້າງໜຶ່ງກໍໄດ້ ເພື່ອເຮົາໃຫ້ເຄນຄັນເລື່ອນນີ້ສາມາດເລື່ອນກັນໄດ້. ຕໍ່ໄປຄືວິທີການສາທິດ ຄືເຮົາໃສ່ແຕ່ຄວາມດັນດຽວ ດັນເຂົ້າ ແລະ ດັນອອກ ຄືສ່ວນຄັນເຄນນີ້ສາມາດຂຶ້ນລົງໄດ້. ແລະ ສາມາດຄືແບບລັກສະນະຄືບັນຈຸຄົນໄດ້. ຄືສາມາດຂຶ້ນ ແລະ ລົງ. ຈະລັກສະນະເປັນແບບນີ້. ສຳລັບການທົດລອງຂອງເຮົາເນາະ, ຜົນປະໂຫຍດໃນການໃຊ້ໃນຊີວິດປະຈຳວັນແມ່ນມີຄວາມສະດວກສະບາຍຫຼາຍເນາະ, ໃນການຍົກຄົນຂຶ້ນທີ່ສູງ. ຍົກຕົວຢ່າງກໍຄື ຍົກຄົນຂຶ້ນເຊັດຕຶກແວ່ນໃນຕຶກໂຮງຈັກໂຮງງານບໍ, ແລ້ວກະຍົກຄົນຂຶ້ນແປງໄຟຟ້າ, ແປງແອ, ຕິດແອ, ຄວາມສະດວກສະບາຍຂອງການໃນມີເຄື່ອງເຄນເລື່ອນຂອງເຮົາເນາະ. ແລ້ວກະໃນໂຮງຈັກໂຮງງານກະຍົກນ້ຳຂຶ້ນ ເອົາລົງມາຈາກທີ່ສູງ, ຍົກນ້ຳຂຶ້ນສູງ, ຂຶ້ນລົດພ່ວງບໍ, ລົດຫຍັງ, ລົດທີ່ສຳລັບການແກ່ນ້ຳ, ສຳລັບຄຸນປະໂຫຍດຂອງມັນເນາະ. ສະຫຼຸບ ຜົນການທົດລອງຂອງພວກເຮົາແມ່ນ